ນີ້ກໍຝາກເຖິງຊ່ອງທາມທູແຊເນາະ ທີ່ເອົາຂ້ອຍໄປປະຈານເນາະ, ມັນສະແດງເຖິງວຸດທິທາງປັນຍາເນາະ, ມັນເປັນສິ່ງທີ່ລະອາຍເນາະ, ໜ້າລະອາຍຢ່າງຮຸນແຮງເລີຍເນາະ, ເພາະວ່າກໍເປັນຊ່ອງໜຶ່ງທີ່ມີຜູ້ຕິດຕາມເກືອບ 300,000 ກວ່າຄົນເນາະ, ບໍ່ແມ່ນເກືອບເນາະ, 300,000 ກວ່າຄົນ. ແລ້ວການທີ່ເຈົ້າມາປະຈານຂ້ອຍແບບນີ້ຫັ້ນນະ, ເຈົ້າບໍ່ມີມູນຄວາມຈິງ, ເຈົ້າກໍບໍ່ຄວນມາເວົ້າເນາະ. ຢ່າງຄຳເວົ້າວ່າ ຂ້ອຍນີ້ໄດ້ລົບຄລິບເນາະ, ລົບຄລິບທີ່ຂ້ອຍໄດ້ເວົ້າກ່ຽວກັບປະເທດລາວ ປະເທດໄທ, ແລ້ວກາຍເປັນວ່າມີຄົນລາວມາຄອມເມັນມາດ່າຂ້ອຍເນາະ, ແລ້ວຂ້ອຍຫັ້ນໄດ້ລົບຄລິບທີ່ເປັນໄວຣັລຫັ້ນອອກເນາະ, ແຕ່ຄວາມຈິງຂ້ອຍບໍ່ໄດ້ລົບເລີຍເນາະ, ໄປເບິ່ງເລີຍໃນເພຈຂອງຂ້ອຍນີ້, ຂ້ອຍບໍ່ໄດ້ລົບຈັກຄລິບເນາະ. ແລະການທີ່ເຈົ້າໃສ່ຮ້າຍປ້າຍສີຂ້ອຍນີ້ ມັນສະແດງເຖິງຈັນຍາບັນຂອງການເປັນສື່ທີ່ມັນຕ່ຳແຮງເນາະ, ຕ່ຳແຮງເລີຍແຫຼະເນາະ, ເພາະວ່າເຈົ້າບໍ່ມີມູນຄວາມຈິງ ແຕ່ເຈົ້າກໍກ້າເວົ້າ. ຕິດຕາມ 300,000 ກວ່າຄົນນີ້ ໄດ້ມາຈາກຄອນເທັນຄຸນນະພາບ ຫຼືວ່າໄດ້ມາຈາກການສວຍໂອກາດເນາະ. ບາງຄົນນີ້ກໍຍັງສັບສົນເນາະ, ສັບສົນລະຫວ່າງການດູຖູກປະເທດກັບການວິຈານລັດຖະບານເນາະ. ເຊິ່ງຂ້ອຍຈະມາອະທິບາຍໃນຄລິບນີ້. ເຈົ້າຄືຊິແຍກບໍ່ອອກລະຫວ່າງລັດກັບຜູ້ບໍລິຫານລັດເນາະ, ຄືຊິແຍກບໍ່ອອກແຮງເນາະເລື່ອງນີ້ເນາະ. ເຊິ່ງການທີ່ຂ້ອຍວິພາກວິຈານລັດຖະບານເນາະ, ເວົ້າກ່ຽວກັບວ່າປະເທດເຮົານີ້ ລັດຖະບານມີການສໍ້ໂກງຈັ່ງຊັ້ນຈັ່ງຊີ້, ບໍ່ແມ່ນຂ້ອຍດູຖູກປະເທດຕົວເອງເນາະ, ມັນເປັນສິດທິຂອງພົນລະເມືອງທຸກຄົນ. ຄົນເຮົາເກີດມາມີສິດເວົ້າ, ມີສິດວິຈານເນາະ, ມີສິດເວົ້າຄົນທີ່ເຂົາປົກຄອງ, ຄົນທີ່ເຂົາໃຫ້ວິຈານລັດຖະບານ, ເວົ້າໃນສິ່ງທີ່ມັນຖືກຕ້ອງນີ້ ມັນເປັນໜ້າທີ່ຂອງພົນລະເມືອງລາວທຸກຄົນເນາະ. ເຄີຍໄດ້ຍິນຄຳວ່າສິດທິມະນຸດບໍ່ເນາະ? ຄົນເຮົາມັນມີສິດເວົ້າຢູ່ແລ້ວເນາະ. ຫາກສິ່ງທີ່ຂ້ອຍເວົ້າມານັ້ນ ມັນເປັນການດູຖູກຊາດ, ສະແດງວ່າເຈົ້ານີ້ຄືຊິຫຼົງເນາະ, ຫຼົງອຳນາດ, ຫາກສິ່ງທີ່ຂ້ອຍເວົ້າມານັ້ນເນາະ ເປັນການດູຖູກປະເທດຕົວເອງ, ສະແດງວ່າເຈົ້ານີ້ຫຼົງເນາະ, ຫຼົງລັດທິຊາດນິຍົມຈົນລືມຕາບໍ່ຂຶ້ນເລີຍເນາະ, ຈົນຕາບອດໄປເລີຍເນາະ. ຈົນເຮັດໃຫ້ເຈົ້ານີ້ແຍກບໍ່ອອກລະຫວ່າງການຮັກຊາດກັບການດູຖູກປະເທດຕົວເອງເນາະ. ເຮັດໃຫ້ເຈົ້ານີ້ແຍກບໍ່ອອກລະຫວ່າງການຮັກຊາດກັບການເລຍແຂ້ງເລຍຂາລັດທິອຳນາດການປົກຄອງ. ໂອ້ຍ ເຈົ້າກໍເວົ້າແບບ ຄົນເຮັດໃຫ້ເຈົ້ານີ້ເບິ່ງບໍ່ອອກລະຫວ່າງການຮັກຊາດກັບການເລຍແຂ້ງເລຍຂາຜູ້ທີ່ມີອຳນາດເນາະ. ເຈົ້າໃຊ້ວາທະກຳ ໃຊ້ຄຳເວົ້າທີ່ວ່າ ຂ້ອຍນີ້ຍ້ອງປະເທດຕົວເອງ, ເອີຍ ຍ້ອງປະເທດໄທເນາະ, ຍ້ອງປະເທດໄທເພື່ອດູຖູກປະເທດຕົວເອງ. ເວົ້ານີ້ນະ ມັນສະແດງເຖິງຈິດໃຈທີ່ຄັບແຄບ ແລະ ລ້າຫຼັງແຮງເນາະ. ເພາະວ່າຖ້າຫາກວ່າຄົນອື່ນເຂົາອວຍປະເທດ, ຍົກຕົວຢ່າງວ່າຍີ່ປຸ່ນ, ສະຫະລັດອາເມລິກາເນາະ, ປະເທດທີ່ເຂົາຈະເລີນເນາະ, ເຮົາຍົກຕົວຢ່າງວ່າປະເທດເຂົາດີຈັ່ງຊັ້ນຈັ່ງຊີ້, ມັນກໍບໍ່ຕ່າງຫຍັງກັບການດູຖູກປະເທດຕົວເອງ ແມ່ນບໍ່? ເອົາ ຄັນຖ້າປະເທດຕົວເອງ ເຈົ້າຄືບໍ່ຍ້ອງປະເທດຕົວເອງ, ເຈົ້າໄປຍ້ອງປະເທດຄົນອື່ນເຮັດຫຍັງ? ເຈົ້າອວຍລັດຖະບານເນາະ ຈົນບໍ່ລືມຫູລືມຕາ, ຈົນບໍ່ເບິ່ງໂລກທາງນອກເລີຍວ່າເປັນຈັ່ງໃດເນາະ. ທຸກຍາກຂອງປະຊາຊົນ, ການຖືກກົດຂີ່ຂູດຮີດຂົ່ມເຫງເນາະ, ການທຳຮ້າຍປະຊາຊົນ, ເລື່ອງນີ້ເຈົ້າຄືບໍ່ເວົ້າ? ເຈົ້າໄປມຸດຫົວຢູ່ໃສ? ເຈົ້າຄືບໍ່ເວົ້າເນາະ? ຜືນແຜ່ນດິນລາວຫັ້ນ ມັນຊິເປັນຂອງຈີນເບິດແລ້ວເດ້ຫັ້ນ, ມັນເປັນຂອງຈີນເບິດແລ້ວເນາະ. ປາດປັນຍາຊົນຂອງເຈົ້ານີ້ມີໄວ້ເພື່ອຮັບໃຊ້ຜູ້ທີ່ມີອຳນາດເນາະ, ມີຜູ້ມີອຳນາດ ແລ້ວກະໂຈມຕີຜູ້ທີ່ເວົ້າຄວາມຈິງເທົ່ານັ້ນ, ສິ່ງທີ່ເຈົ້າໝາຍເຖິງເນາະ. ຝາກໄວ້ໃຫ້ຄິດເນາະ.